າຍດີທັກທາຍຄືເກົ່າເນາະ ເບິດທຸກຄົນເນາະ. ນີ້ຢູ່ກັບຊ່ອງບ່າວເຜືອກເຮືອນແຄມທາງເນາະ ຝາກຕິດຕາມຜົນງານແດ່ເດີ. ມັນອາດຊິມີສຽງລົມແດ່ເດີພວກເຮົາ ເພາະວ່າຊ່ວງນີ້ມັນກໍເປັນລະດູໜາວ. ແລ້ວກໍຝາກຕິດຕາມຜົນງານເນາະ. ຕອນນີ້ກໍຍັງຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ຍັງບໍ່ທັນໄປໃສຢູ່ ຍັງຂວດມັນ ນີ້ ສອງຜົວເມຍສູ້ຊີວິດເນາະ. ອັນນີ້ກໍຄືພັນລະຍາ ນີ້ເພິ່ນກໍຂວດ ນີ້ແຫຼະ ຢູ່ບ້ານເຮົາກໍຊິປະມານນີ້ແຫຼະພີ່ນ້ອງ ບໍ່ມີຫຍັງມາກມາຍ ໃຊ້ຊີວິດ ຫາມື້ກິນຄ່ຳ ຫາເຊົ້າກິນມື້. ແລ້ວກໍຝາກຕິດຕາມຜົນງານເນາະ. ມັນກໍຊິມີລົມແດ່ຈັກໜ້ອຍເນາະ ເພາະວ່າຊ່ວງນີ້ກໍເປັນລະດູໜາວເນາະ ມັນກໍຊິຢາກລົມໆຈັກໜ້ອຍພີ່ນ້ອງເອີຍ. ແລ້ວກໍຝາກຕິດຕາມ ເປັນຖຽງນາເນາະ ຖຽງນາບ່ອນບ່າວເຜືອກເຮືອນແຄມທາງຢູ່ເນາະ. ຕົວນີ້ກໍເປັນໜອງນ້ຳ ຕົວນີ້ ນີ້ກໍໃກ້ຊິແລ້ວພີ່ນ້ອງເອີຍ ກໍຍັງບໍ່ຫຼາຍ ເຫຼືອສ່ຳເທົ່າທີ່ເຫັນເນາະ. ຕິດຕາມຜົນງານ ເພາະວ່າມັນກໍບໍ່ມີເວລາເຮັດຄລິບດີໆແດ່ ເພາະວ່າມັນກໍຍັງຄາຂວດມັນຢູ່ພີ່ນ້ອງເອີຍ. ດຽວໄວ້ຂວດມັນແລ້ວກໍຊິເຮັດຄລິບໃຫ້ມັນມີຄຸນນະພາບດີຂຶ້ນກວ່ານີ້ຈັກໜ້ອຍເນາະ. ເພາະມັນກະຖືວ່າໃຊ້ໄດ້ ກະບໍ່ນ້ອຍບໍ່ໃຫຍ່ປານໃດ ກະຖືວ່າຜ່ານຢູ່ເນາະ. ດິນກະເປັນດິນຊາຍປົນດິນຕົມ ນີ້ກະຄືວ່າພໍເບິ່ງຢູ່ ພໍໄດ້ໃຊ້ໄດ້ສອຍຢູ່ພີ່ນ້ອງເອີຍ. ການເຮັດມັນກໍບໍ່ໄດ້ງ່າຍເດ້ພີ່ນ້ອງ. ໂອ້ ຕ້ອງໃສ່ເຫື່ອແຮງແດ່ ຫຼາຍຢ່າງ ລົງທຶນໄຖອີກ ນີ້ເນາະ. ມັນກໍຊິປະມານນີ້ເນາະ. ຈັ່ງໃດກໍຝາກຕິດຕາມຜົນງານແດ່ເດີ ນີ້ ເພື່ອເປັນກຳລັງໃຈໃນການທຳຄລິບຂອງບ່າວເຜືອກເນາະ. ນີ້ ເອົາ ຄລິບນີ້ກໍຊິຂໍຈົບພຽງເທົ່ານີ້ແລ້ວ ໄປກ່ອນແລ້ວ.